ສະບາຍດີ, ຄລິບນີ້ກໍຈະມາເວົ້າເຖິງໂບຣກເກີ IUX ເປັນໂບຣກເກີທີ່ເຮົາໃຊ້ໃນຜ່ານມາ. ໂບຣກນີ້ກໍໃຊ້ດີພໍສົມຄວນຢູ່ ຖ້າທຽບກັບໂບຣກເກີອື່ນ ເພາະວ່າຄ່າສະເປດເພິ່ນໃຫ້ມານີ້ມັນຕ່ຳຫຼາຍ, ບາງບັນຊີນີ້ບໍ່ມີຄ່າສະເປດເລີຍ. ຄືທອງສະວິງຊ່ວງນີ້ເຮົາເທຣດນີ້ກໍຖືວ່າໂອເຄ. ແຕ່ສຳລັບຝາກເງິນແມ່ນຝາກຜ່ານທະນາຄານລາວ ກໍເຂົ້າໄວພໍສົມຄວນຢູ່ເວລາຝາກຖອນ. ໃນໂບຣກເພິ່ນນີ້ເປີດມາກໍຍາວນານພໍສົມຄວນແລ້ວ ໄດ້ 10 ປາຍປີທີ່ວ່າຄົບຮອບມານີ້. ແລະສຳລັບສຳນັກງານໃຫຍ່ນີ້ແມ່ນຕັ້ງຢູ່ປະເທດມອດລິດ ຢູ່ເກາະມະຫາສະໝຸດອິນເດຍ ເກາະນ້ອຍຂອງມະຫາສະໝຸດ. ແລະສຳລັບລາຍເຊັນເພິ່ນນີ້ ຊິເຊັນກັນມານີ້ຊິມີຢູ່ສາມປະເທດ ຊິມີມອດລິດ ແລ້ວກໍມີອອສເຕຣເລຍ ມີແອຟຣິກາໃຕ້. ແລະສຳລັບບັນຊີເທຣດເພິ່ນນີ້ຊິມີສາມປະເພດບັນຊີ ຊິມີບັນຊີສະແຕນດາດໜຶ່ງ ແລ້ວກໍສອງເປັນບັນຊີໂລ ແລ້ວກໍບັນຊີໂປ. ຄືເຮົາໃຊ້ທີ່ຜ່ານມານີ້ ໃຊ້ສ່ວນຫຼາຍນີ້ຈະແມ່ນໃຊ້ສະແຕນດາດນີ້ ເພາະວ່າຝາກເງິນຂັ້ນຕ່ຳນີ້ແມ່ນມີແຕ່ 50 ຫຼຽນ, ສ່ວນໂລກັບໂປນີ້ ຝາກຂັ້ນຕ່ຳນີ້ແມ່ນ 200 ຫຼຽນ. ຖ້າວ່າໃຜຢາກໃຊ້ບັນຊີທີ່ບໍ່ມີຄ່າສະວັບ ຫຼືວ່າເປັນສະເປດຕ່ຳສຸດນີ້ ຈະແມ່ນບັນຊີໂລນີ້ ຄ່າສະເປດນີ້ຊິບໍ່ມີເລີຍ, ຄ່າສະເປດເປັນສູນ. ແລະເວລາເທຣດ ແລະເພິ່ນຈະເກັບຄ່າຄອມມິດຊັນບັນຊີໂຕນີ້. ຄ່າຄອມມິດຊັນນີ້ແມ່ນເພິ່ນຈະເກັບ 7 ຫຼຽນຕໍ່ໜຶ່ງລັອດເວລາເທຣດ. ສ່ວນບັນຊີສະແຕນດາດກັບບັນຊີໂປນີ້ຊິບໍ່ມີຄ່າຄອມມິດຊັນ. ສຳລັບເລເວີເຣດນີ້ເພິ່ນໃຫ້ມາສູງສຸດນີ້ແມ່ນ 3000 ຕັ້ງໄດ້ທຸກບັນຊີເລີຍໃນສາມບັນຊີນີ້. ແລະສຳລັບຝາກເງິນຂັ້ນຕ່ຳນີ້ແມ່ນ 50 ຫຼຽນນີ້ ສູງສຸດກໍຊິປະມານ 4500 ຫຼຽນ ປະມານ 100 ລ້ານກີບ ຖ້າທຽບເປັນເງິນກີບ. ຖ້າວ່າໃຜຝາກເງິນເກີນ 24 ຊົ່ວໂມງແລ້ວຍັງບໍ່ເຂົ້າ ຫຼືວ່າຖອນເງິນ ເພິ່ນຈະມີອີເມວຊັບພອດມາໃຫ້ ແລະໃຫ້ເອົາອີເມວທີ່ເຮົາສະໝັກກັບໂບຣກເກີເພິ່ນຫັ້ນ ໃຫ້ເຂົ້າມາລັອກອິນເຂົ້າມາອີເມວ ແລະມາຂຽນອີເມວໃໝ່ນີ້ ສ້າງຂຶ້ນມາໃໝ່ ແລະບ່ອນຄຳວ່າເຖິງນີ້ ໃສ່ເປັນອີເມວຊັບພອດເພິ່ນ ຊັບພອດເປັນອີເມວນີ້ເດີ support@iuxmarket.com ເປັນອີເມວໂຕນີ້. ບ່ອນເລື່ອງນີ້ ສົມມຸດວ່າເຮົາຝາກເງິນບໍ່ເຂົ້າ ເຮົາກໍໃສ່ເປັນຄຳວ່າຝາກເງິນຢູ່ນີ້ ເປັນພາສາລາວເລີຍກໍໄດ້ ຝາກເງິນ. ອັນທີສອງກໍໃສ່ຄຳວ່າຝາກເງິນບໍ່ເຂົ້າ ບໍ່ເຂົ້າ ກວດສອບໃຫ້ແດ່. ແລ້ວກໍໃສ່ໝາຍເລກບັນຊີທີ່ເຮົາເທຣດຫັ້ນ ບັນຊີທີ່ເຮົາຝາກເຂົ້າໄປຫັ້ນ. ຕົວຢ່າງເຮົານີ້ເປັນໝາຍເລກ MT5 ເຮົາກໍໃສ່ເປັນ MT5MT5 ຕົວຢ່າງເປັນໝາຍເລກ 123456 ຕົວຢ່າງໝາຍເລກນີ້ ຝາກເຂົ້າໄປນີ້ 10 ຫຼຽນສົມມຸດ ຫຼືວ່າ 100 ຫຼຽນ ເອົາເປັນຂັ້ນຕ່ຳຊະ 50 ຫຼຽນ ຝາກ 50 ຫຼຽນ ແລະໃຫ້ມາແນບຮູບ ຮູບທີ່ເຮົາໂອນເງິນໄປ ທີ່ເຮົາຕອນຝາກທຳອິດຫັ້ນ ໃຫ້ເຮົາມາເລືອກເອົາເປັນບ່ອນແນບຮູບນີ້ ແນບໄຟລ໌ນີ້. ຕົວຢ່າງເປັນຮູບນີ້ທີ່ວ່າເຮົາແຄປຮູບໜ້າຈໍບ່ອນໂອນເງິນຫັ້ນ ເຮົາກໍມາກົດເລືອກເລີຍ. ຫຼັງຈາກເລືອກເຂົ້າມາແລ້ວ ເຮົາກໍມີແຕ່ກົດສົ່ງຢູ່ນີ້ ບ່ອນຄຳວ່າສົ່ງນີ້ ແລ້ວກໍລໍຖ້າໃຫ້ເກີນ 24 ຊົ່ວໂມງ ຖ້າວ່າຍັງບໍ່ໄດ້ກໍ ແລະສຳລັບເປັນການຖອນກໍ ຕົວນີ້ເຮົາຈະໃສ່ຄຳວ່າຖອນ ຖອນເງິນ ຕົວນີ້ກໍປ່ຽນເປັນຖອນຄືກັນ. ປະມານນີ້ ແລ້ວກໍມາເລືອກຮູບຄືເກົ່າ. ຮູບຕົວນີ້ຈະເປັນຮູບເວລາທີ່ຖອນແຫຼະ ເວລາຖອນແລ້ວເພິ່ນຈະເຮັດໝາຍຕິກເປັນສີຂຽວໃຫ້ ເຮົາກໍໄປແຄປເອົາຕົວນັ້ນ ກັບເວລາຖອນໃຫ້ແຄປໄວ້ກໍດີຄືກັນ. ແລະສຳລັບມາເລືອກແລ້ວ ເຮົາກໍກົດສົ່ງຄືກັນ. ຖ້າວ່າເກີນ 24 ຊົ່ວໂມງແລ້ວເງິນຍັງບໍ່ເຂົ້າ ກໍຕິດຕໍ່ມາຫາເຮົາກໍໄດ້ ເຮົາຈະຕິດຕໍ່ຫາໂບຣກເກີເພິ່ນໃຫ້ຕື່ມ. ຖ້າໃຜຢາກເຂົ້າກຸ່ມ ຈະມີກຸ່ມເຟສ ແລ້ວກໍກຸ່ມວັອດແອັບ. ຖ້າໃຜຢາກເຂົ້າກໍເຂົ້າໄປເບິ່ງຢູ່ໜ້າເພຈເຮົາໄດ້ເລີຍ. ະມີກຸ່ມແຊັດ, ກຸ່ມຊິກນໍ, ກຸ່ມຕ່າງໆທີ່ກ່ຽວກັບຂ່າວສານກ່ຽວກັບຟໍເລັກ ກະຊິປະມານນີ້. ຖ້າໃຜບໍ່ເຂົ້າໃຈກະທັກມາຫາເຮົາກະໄດ້. ຂໍຂອບໃຈ.